ສະບາຍດີທຸກຄົນ ອັນນີ້ເຮົາຈາກຮ້ານໄອທີເນາະ ມາເຮັດຄລິບນີ້ຂຶ້ນມາເນາະ ເພາະວ່າມີລູກຄ້າສອບຖາມມາຫຼາຍເນາະ ຕິດຕັ້ງໃຫ້ແລ້ວ ແລ້ວກະຍັງມາອະທິບາຍຢູ່ ແລ້ວຈຶ່ງເອົາມາອະທິບາຍຢູ່ນີ້ຄືນເນາະ ໃຫ້ລະອຽດ ຈຶ່ງເຮັດຄລິບນີ້ຂຶ້ນມາອີກເນາະ. ກ່ອນອື່ນໝົດກະຄລິກຂວາ ຄລິກຂວາຈະຂຶ້ນແນວນີ້ຂຶ້ນມາ ໜ້າຕ່າງແນວນີ້ເນາະ. ມັນມີສອງວິທີດ້ວຍກັນເນາະ. ວິທີທີໜຶ່ງເນາະ ຈະບອກວິທີທີໜຶ່ງກະຄືເຂົ້າເສີດ ຄລິກຊ້າຍເຂົ້າໄປ ມັນຈະມີລະຫັດເນາະ. ລະຫັດນີ້ຈະ ເວລາຕິດຕັ້ງໃຫ້ແລ້ວຈະໃຫ້ລະຫັດກັບລູກຄ້າເນາະ ຈະຢູ່ນຳລູກຄ້າເນາະ ລະຫັດໂຕນີ້ເນາະ. ປ້ອນລະຫັດເຂົ້າໄປເລີຍເນາະ ແລ້ວລະຈະ ນີ້ເນາະ ຄລິກຊ້າຍ ເອັນເຕີ ໂອເຄເນາະ. ມານີ້ເນາະ ເຮົາຈະມາເລືອກເດືອນເນາະ ເລືອກເດືອນ ຫຼືວ່າວັນທີເນາະ. ໂຕເດືອນ ຫຼືວ່າວັນທີນີ້ ຂຶ້ນກັບຄວາມຈຳເດີ ເພາະວ່າມັນມີ 500 ກິກ 1000 ກິກ 2000 3000 4000 ຮອດ 8000 ຂຶ້ນໄປເນາະ. ມີຄວາມຈຳຫຼາຍ ມັນຈະຈຳຫຼາຍມື້ເນາະ. ອັນນີ້ຂຶ້ນກັບຮາດດິສລູກຄ້າເນາະ. ອັນນີ້ເດືອນ 1 ຮອດເດືອນ 12 ເຮົາຈະເລືອກເດືອນເນາະ. ອັນນີ້ເດືອນ 2 ເດືອນ 2 ເດືອນ 3 ເດືອນ 4 ເນາະ ຂໍອະໄພເນາະ ເວົ້າຜິດ. ຈະເລືອກເດືອນ 3 ເດືອນ 4 ເດືອນ 3 ເນາະ ຈະຄລິກຊ້າຍເຂົ້າໄປ ມັນຈະເຫັນແນວນີ້ເນາະ. ໂຕນີ້ເຫັນມົກໆແນວນີ້ເນາະ ມັນຈະເປັນບັນທຶກ ຫຼືວ່າຕົວອັບເດດໃໝ່ນີ້ມັນຈະເປັນຈ້ຳເນາະ ເປັນຈ້ຳ ມັນຈະບໍ່ເປັນແນວນີ້ເນາະ ເປັນເຫັນຈ້ຳ ຈ້ຳ ຈ້ຳຕາມວັນທີເນາະ. ມັນຈະເປັນໂຕມື້ທີ່ມັນບັນທຶກແລ້ວເນາະ. ຖ້າໂຕໃດບໍ່ເຫັນໂຕຈ້ຳ ຫຼືວ່າເປັນໝວກແນວນີ້ ມັນຈະບໍ່ບັນທຶກເປັນແນວນີ້ເນາະ ຄືວັນທີ 1 2 3 4 5 ຮອດວັນທີ 15 ນີ້ມັນຈະບໍ່ບັນທຶກເນາະ ມັນຈະລຶບແລ້ວ ເພາະວ່າມັນເກັບໄດ້ຕາມຮາດດິສຂອງລູກຄ້າເນາະ ລະເກັບໄດ້ຈັກມື້. ອັນນີ້ເຮົາຈະເຂົ້າຄລິກຊ້າຍເຂົ້າວັນທີເລີຍ ທີ່ເຮົາຈະເບິ່ງເນາະ ເບິ່ງຍ້ອນກັບເນາະ. ອັນນີ້ເຮົາຈະເລືອກເອົາວັນທີ 20 ນະ ຄລິກຊ້າຍເຂົ້າໄປ ມາຮອດນີ້ເນາະ ເປັນສີຂຽວ ໂຕນັ້ນເນາະ. ເຮົາເລືອກວັນທີແລ້ວ ມັນເລືອກກ້ອງເນາະ ກ້ອງມັນຈະເຫັນເປັນໜຶ່ງກ້ອງ ສີ່ກ້ອງ ຫຼືວ່າເປັນຫົວແປດ ມັນຈະໂຊຢູ່ນີ້ ຫົວແປດ ຫຼືວ່າຫົວ 16 ບໍ ເຮົາກະຄລິກ ຢາກເບິ່ງຈັກກ້ອງ ເຮົາກະຄລິກເຂົ້າໄປ. ອັນໂຕນີ້ມັນເປັນສີ່ກ້ອງເນາະ ຫົວສີ່ ຫົວສີ່ ເລີຍເບິ່ງໄດ້ສີ່ກ້ອງ. ມາເລືອກເວລາເນາະ ໂຕລຸ່ມມັນຈະເປັນເວລາໂຕສີຂຽວເນາະ. ອັນນີ້ 1 ໂມງ 2 ໂມງ 3 ໂມງ ຮອດ 24 ຊົ່ວໂມງ. ເຮົາມາເລືອກເວລາເນາະ ເຮົາຈະເບິ່ງໃນເວລາຈັກໂມງ ເຮົາຈະຄລິກຊ້າຍເຂົ້າເລີຍ ເຮົາເລື່ອນເມົາສ໌ໃສ່ເລີຍ ເປັນ 12 ໂມງບໍ ເຮົາກະຄລິກຊ້າຍເຂົ້າເລີຍ ປຶບ ມັນຈະເຫັນນີ້ເນາະ ນີ້ເນາະ. ຖ້າເຮົາບໍ່ຢາກ ເຮົາກະຄລິກຊ້າຍເລື່ອນໄປເລີຍ ຫຼືວ່າຈະຣີວິວເນາະ ຣີວິວ ຫຼືວ່າຢາກໃຫ້ມັນໄວເນາະ ໂຕນີ້ເນາະ ຄລິກໃສ່ 1 ບາດ ມັນຈະເປັນຄູນ 2 ຄູນ 2 ຄລິກອີກບາດໜຶ່ງຈະເປັນຄູນ 4 ຄູນ 4 ອີກ ຄລິກບາດໜຶ່ງອີກເປັນຄູນ 8 ມັນຮອດຄູນ 16 ເນາະ. ຢາກຢຸດກະນີ້ເນາະ ຕົວແຈນີ້ເນາະ ເພນີ້ເນາະ ຄລິກໃສ່ບາດໜຶ່ງມັນຈະຢຸດເນາະ. ຫຼືວ່າລູກຄ້າຢາກເບິ່ງໄວໆກັນ ໃຊ້ແນວນີ້ເນາະ ເຮັດແນວນີ້ ແບບບໍ່ຢາກຖ້າໃຊ້ເວລາເບິ່ງຫຼາຍ. ຫຼືວ່າເຮົາຈະເບິ່ງຍ້ອນກັບອີກເນາະ ເຮົາຣີວິວໄປໄກແລ້ວ ເຮົາຈະຍ້ອນກັບ ຍ້ອນກັບ ເຮົາຈະຄລິກໃສ່ໂຕນີ້ເນາະ 1 ບາດ ມັນຈະຍ້ອນກັບເນາະ ໄວຄືເກົ່າ ຍ້ອນກັບໄວກະຄລິກໃສ່ນີ້ເນາະ ໂຕນີ້ເນາະ ຈະເປັນຍ້ອນກັບ ໄວໆ ໄວໆ. ຖ້າຈະຢຸດ ເຮົາກະຢຸດໂຕນີ້ຄືເກົ່າເນາະ ໃສ່ຄລິກຊ້າຍ ເອົາໂຕນີ້ ມັນຈະຢຸດເນາະ. ແລະອີກຢ່າງໜຶ່ງບໍ່ໄດ້ສະເໜີລູກຄ້າໄປເນາະ ຄືວ່າຈະເບິ່ງກ້ອງດຽວເນາະ ຄລິກສອງບາດ ແບບດັບເບິນຄລິກເລີຍເນາະ ຄລິກແນວນີ້ເນາະ ມັນຈະເບິ່ງໄດ້ກ້ອງໜຶ່ງ ຫຼືວ່າຈະອອກກະຄລິກດັບເບິນອີກເນາະ ຄລິກອີກ ຄລິກຂວາກໍໄດ້ ນີ້ເນາະ ຫຼືຈະຄລິກຂວາອອກກໍໄດ້ເນາະ ຄລິກຂວາຍ້ອນກັບກໍໄດ້ເນາະ ສ່ວນເຮົາດັບເບິນຄລິກເຂົ້າ ແລ້ວກະຄລິກຂວາອອກບາດດຽວ ໂອເຄເນາະ. ແລ້ວບັດນີ້ເນາະ ແບບນີ້ເນາະ ເຮົາເບິ່ງນີ້ວັນທີ 20 ຫຼືວ່າເຮົາຈະເບິ່ງວັນທີ 21 ບໍ ລູກຄ້າຈະຄລິກໃສ່ນີ້ເລີຍບໍ່ໄດ້ເນາະ ຄລິກຊ້າຍເຂົ້ານີ້ເລີຍບໍ່ໄດ້ ຄລິກໃສ່ຕົວເລກບໍ່ໄດ້ ເຮົາກະຄລິກຂວາຍ້ອນ ໄດ້ຄລິກຂວາຍ້ອນກັບກ່ອນເນາະ ຄລິກຂວາບາດໜຶ່ງ ຈະຍ້ອນກັບຄືນນີ້ເນາະ ແລ້ວຄລິກສອງເນາະ ຄລິກ ຈະເຫັນສີຂຽວນີ້ເນາະ ແລ້ວກະມາເລືອກວັນທີ ຄລິກຊ້າຍເຂົ້າວັນທີອີກ ຄລິກຊ້າຍເຂົ້າວັນທີປຶບ ຈະມານີ້ເນາະ ເລືອກນີ້ ເລືອກເວລາເນາະ ຖ້າເລືອກເວລາເຮົາຈະຄລິກອອກ ກະຄລິກຊ້າຍອີກເນາະ ຄລິກຊ້າຍອອກ ແລ້ວກະຄລິກຂວາໃສ່ເວລາວັນທີທີ່ເຮົາຢາກເບິ່ງອີກເນາະ ຄລິກຂວາແລ້ວອອກ. ໂອເຄເນາະ ລະອີກວິທີໜຶ່ງເນາະ ຈະມາສອນອີກວິທີໜຶ່ງ ກະຄລິກຂວາອອກເລີຍເນາະ ຄລິກຂວາອອກ ກະຄລິກຂວາອີກບາດໜຶ່ງ ກະຈະເຂົ້າເມນູ ຄລິກຊ້າຍເຂົ້າເມນູເນາະ ຈະມີຢູ່ນີ້ເນາະ ຕົວທີໜຶ່ງ ເສີດ ຢູ່ນີ້ເນາະ ຈະເຫັນໂຕວົງມົນ ແລ້ວກະນີ້ເນາະ ເປັນໂຕສອງເນາະ ຄລິກຊ້າຍເຂົ້າເລີຍ ຕົວນີ້ກໍເຂົ້າໄດ້ຄືກັນ ແລ້ວກະມາຮອດນີ້ເນາະ ສອນເບິ່ງຍ້ອນກັບກະໝົດສ່ຳນີ້ເນາະ ຂໍຝາກແຊ ໄລ້ ຄອມເມັນໃຫ້ແດ່ເນາະ ຂອບໃຈທ່ານຜູ້ຊົມທຸກທ່ານເນາະ ທີ່ເຂົ້າຮັບຊົມ.